ເຄຍປະເດັນມື້ວານນີ້ນຳ. ມື້ວານນີ້ປະເດັນຖືກລູກຄ້າຖ່າຍຄລິບ ຖ່າຍຮູບປະຈານເນາະ ບອກວ່າຮ້ານຄຳພໍໃຈນີ້ບໍ່ໃຈວ່າ ຂາຍຄຳເອົາເງິນກີບມາຊື້ກໍບໍ່ຂາຍວ່າ. ຊິມາອະທິບາຍຂໍ້ນີ້ເດີ ຟັງຊ່ອຍກັນ ແລະ ພິຈາລະນາໄປນຳກັນ ຄ່ອຍໆຄິດ ແລະ ພິຈາລະນາໄປນຳກັນ. ເຈົ້າບອກວ່າເຈົ້າເປັນແມ່ຄ້າ ຂ້ອຍກໍເປັນແມ່ຄ້າ ໃນເມື່ອຄ້າໄປແລ້ວມັນຫຼຸບ ໃຜຊິຄ້າ? ຊື້ເຂົ້າບາດ 28 ໄປຂາຍອອກໄດ້ 25 ກັບມາຂາຍຄືນ 26 ຄຳດີດຂຶ້ນ 31 ຂ້ອຍຫຼຸບບາດລະຈັກລ້ານ? ຂ້ອຍຖາມແດ່ ຂ້ອຍຫຼຸບຫຼາຍຮ້ອຍລ້ານ ຂ້ອຍຍັງບໍ່ປາກ. ຂ້ອຍຢ້ານລູກນ້ອງຂ້ອຍຄຽດ ພາລູກນ້ອງກິນເບຍ. ແລ້ວຂ້ອຍຖາມແດ່ ເຈົ້າບອກວ່າເຈົ້າເປັນແມ່ຄ້າ ແລ້ວເຈົ້າບໍ່ເຂົ້າໃຈບໍ ຫຼັກການພື້ນຖານຂອງແມ່ຄ້າ? ຄ້າຂາຍມັນກໍຈະຕ້ອງມີກຳໄລ ຫຼືວ່າຢ່າງບໍ່ໄດ້ກໍຈະຕ້ອງຢູ່ທຶນ. ແຕ່ຂ້ອຍຂາດທຶນຫຼາຍຮ້ອຍລ້ານ ແລ້ວຍັງໃຫ້ຂ້ອຍມາດຶງດັນເອົາຄຳໃນຮ້ານຂ້ອຍມີເທົ່າໃດອອກຂາຍໝົດບໍ? ຂ້ອຍກໍຕ້ອງຂາຍສະເພາະໂຕທີ່ຂ້ອຍຊື້ມາໄດ້ ສ່ວນຍອດທີ່ຊື້ບໍ່ໄດ້ ເຮົາກໍຕ້ອງມານັບໜຶ່ງກັນໃໝ່. ແລ້ວບອກວ່າ ຊິເອົາແຕ່ເປັນເງິນບາດ. ຂ້ອຍນະເປັນແມ່ຄ້າເງິນກີບ ລັດຖະບານສັ່ງຂາຍກີບ ແລ້ວຂ້ອຍບໍ່ປະຕິບັດນັ້ນນີ້ ເອົາໄວ້ຄ່າດິນຄ່າດອນ ຄ່າເຮືອນຄ່າຊານ ຄ່າລົດຄ່າລາງ ຂາຍເປັນເງິນກີບໄດ້ ເຈົ້າຈະຄ່ອຍມາເວົ້າ. ແທ້ ຂ້ອຍເວົ້າຕົງໆໂລດເລື່ອງນີ້ ອັນນີ້ຂ້ອຍເວົ້າແບບເປີດອົກແຮງ ຫຼັກການພື້ນຖານ ບໍ່ຕ້ອງຫຼອກໂຕເອງ. ເພາະວ່າທຸກມື້ນີ້ ໝົດເຈົ້າໄປຊື້ເຄື່ອງ ຊຸມເຈົ້າກັກເງິນບາດ ຂາຍໝົດເຈົ້າກໍຕ້ອງເອົາເງິນກີບນັ້ນໄປແລກເອົາເງິນບາດ ເພື່ອຈະໄປຊື້ເຄື່ອງຕົວໃໝ່. ມັນປະຕິເສດບໍ່ໄດ້ ບໍ່ຕ້ອງຫຼອກໂຕເອງ ບໍ່ຕ້ອງມາໂລກສວຍ. ແລ້ວເຈົ້າເວົ້າແບບນັ້ນ ແລ້ວໃຫ້ຂ້ອຍໄປຊື້ຢູ່ໃສ ແລ້ວເຈົ້າມາຂາຍໃຫ້ຂ້ອຍແມ້ເງິນບາດ? ຂ້ອຍຊື້ຂາຍໃຫ້ເຈົ້າກໍໄດ້ ບາດລະ 25 ລ້ານ ເຈົ້າມາຂາຍເງິນບາດໃຫ້ຂ້ອຍແມ້ ເລດ 600 ມາແມ້ ຂ້ອຍຊິຂາຍໃຫ້ບາດລະ 25 ລ້ານນີ້ມາແມ້. ແລ້ວຂ້ອຍຊື້ຢູ່ໃສ ຂ້ອຍຢາກຖາມ. ເວົ້າຫຍັງແຕ່ບ່ອນອື່ນ ຂະໜາດຂ້ອຍໄປຊື້ນຳທະນາຄານເງິນບາດເງິນໂດລາຍັງຊື້ບໍ່ໄດ້ ຊຸມເຈົ້າຊິເວົ້າເຮັດຫຍັງ? ປະເດັນແລກ ຂ້ອຍບໍ່ໄດ້ຜະລິດຄຳເອງ ຂ້ອຍຊື້ມາຂາຍຕໍ່ ຂ້ອຍຊື້ມາຂາຍເພື່ອກິນກຳໄລເລັກໆນ້ອຍໆ ໜຶ່ງ ໃຫ້ມັນລ້ຽງລູກນ້ອງໄດ້ ມີກຳໄລໃຫ້ມັນຢູ່ໄດ້ ບໍ່ຂາດທຶນ. ຫຼັກການແມ່ຄ້າງ່າຍໆ ບໍ່ໄດ້ແປຍາກເລີຍ. ເຮັດແລ້ວຂາດທຶນ ບໍ່ມີໃຜເຮັດ. ນີ້ແຫຼະ ເວລາໝົດເຈົ້າຖາມວ່າ ເປັນຫຍັງລາຄາສິນຄ້າ ລາຄາຄຳລົງ ລາຄາເລດເງິນລົງ ແລ້ວເປັນຫຍັງລາຄາສິນຄ້າຄືບໍ່ລົງແດ່? ມັນບໍ່ລົງຍ້ອນວ່າພວກມັນກໍຕ້ອງເອົາເງິນນີ້ໄປຊື້ເງິນ ແລ້ວໄປຊື້ສິນຄ້າມາຂາຍ. ອັນນັ້ນມັນແປງ່າຍໆແຮງ. ບໍ່ຕ້ອງມາດຣາມາ ບໍ່ຕ້ອງມາໂລກສວຍ ບໍ່ຕ້ອງມານັ້ນນີ້. ເຈົ້າຮັບຜິດຊອບຄວາມສ່ຽງຂອງຂ້ອຍໄດ້ບໍ່? ໃຫ້ຂ້ອຍຂາຍ ຕັດຄໍຕົວເອງຂາຍບໍ່? ອ້າວ ສະຕັອກຂ້ອຍມັນໝົດແລ້ວ ຂ້ອຍຊື້ບໍ່ໄດ້ ຂ້ອຍກໍບໍ່ຂາຍແລ້ວບັດນີ້. ຄັນຊິຂາຍ ຂ້ອຍກໍຕ້ອງຖາມວ່າທາງນັ້ນປ່ອຍໃຫ້ຂ້ອຍໄດ້ເລດໃດ ແລະເຈົ້າຮັບໄດ້ບໍ່? ຄັນມື້ວານນີ້ຄືເລດ 730 ເຈົ້າຮັບໄດ້ບໍ່? ມາຊື້ນະແມ້. ບັດເລດມັນແນ່ນອນ 730 ມາຊື້ນະແມ້. ມິດ ຄືບໍ່ມາ? ຫຼືເອົາງ່າຍໆເລີຍ ຄັນມັນຍາກຫຼາຍນະ ຄັນຈັ່ງໃດກໍຊິມາດ່າກັນແບບນີ້ນະ ບໍ່ຊື້ ບໍ່ຂາຍ ຈົບ. ຄຳນີ້ນະ ຊິໄປຊື້ຄຳນີ້ກໍຍັງຕ້ອງໃຊ້ເງິນບາດເງິນໂດລາ. ຊື້ຄຳສະວິດເຂົາເອົາເງິນກີບບໍ? ເຂົາບໍ່ໄດ້ເອົາ ເຂົາກໍຕ້ອງໄປປ່ຽນເປັນເງິນໂດລາໄປຊື້. ແລ້ວເຮົາຜູ້ຊື້ຕໍ່ນີ້ ເຂົາບໍ່ເອົາໃສ່ເຮົາເຮັດແນວໃດ? ເຮົາເປັນລຸ່ມນ້ຳ ແຕ່ບໍ່ແມ່ນເຮົາເປັນຕົ້ນນ້ຳ. ຂ້ອຍອອກຄລິບມື້ນັ້ນ ຂ້ອຍບອກວ່າໄປຊື້ ມັນລົງ ໄປຊື້ໂລດ. ໃຜມີເງິນກີບ ປັບບໍ່ລະ? ຂ້ອຍກໍຂາຍ ສ່ຳຂ້ອຍຂາຍໄດ້ເດ້. ຜູ້ໃດແດ່ມາທັນຊື້ຄຳ ຮ້ານຄຳພໍໃຈບາດລະ 26 ລ້ານມາ. ໃຜແດ່ທັນຊື້ບາດລະ 26 ລ້ານ ຂໍສຽງແດ່. ໃຜທັນ? ສະຕັອກ 2 ມື້ 5 ກິໂລ ໝົດ. ອີນີ້ເອົາຄຳເຂົ້າຈົນບໍ່ທັນ. ສາຂາຕາແຂກຂາຍຈົນໝົດ ຈົນໄດ້ແລ່ນຂຶ້ນໄປຊື້ຄຳໃນວັນເສົາ ເພື່ອລົງມາເປີດຮ້ານວັນທິດ. ມາປະຈານຮ້ານເຮົາວ່າບໍ່ເປີດຮ້ານ. ເປີດຈັ່ງໃດມັນບໍ່ມີຄົນ? ອີທີນ່າໄປຍີ່ປຸ່ນ ບັກສາມແລ່ນໄປເອົາຄຳ ແລ້ວເຮັດໃດມັນເປີດໄດ້? ກູຖາມແດ່ ມັນບໍ່ມີຄົນ. ຫຼືຊິໄປບອກໃຫ້ຄົນຂ້າງບ້ານ ອ້າຍໆ ເຝົ້າຮ້ານໃຫ້ຂ້ອຍແດ່ ຂ້ອຍຊິໄປຊື້ຄຳຊິ ໃຜຊິມາເຝົ້າໃຫ້ໄດ້? ຂ້ອຍຖາມເຈົ້າແດ່ ຂາຍຄຳເດ້ ບໍ່ແມ່ນຂາຍຜັກ ຊິໃຊ້ໃຫ້ກັນເບິ່ງຮ້ານແທນກັນໄດ້? ຂາຍຜັກ ເຮີ້ຍ ຂ້ອຍໄປເຂົ້າຫ້ອງນ້ຳເດີ ແປັບໜຶ່ງ ຈັ່ງຄ່ອຍມາ ເບິ່ງຮ້ານໃຫ້ຂ້ອຍແດ່ເດີ. ຂາຍເປີດຮ້ານບໍ່ໄດ້ພໍຊົ່ວໂມງໜຶ່ງໝົດ. ອ້າວ ແລ້ວເອົາໃສຂາຍບາດນີ້ ກູຖາມແດ່. ບັດນີ້ສາຂາປາກຊ່ອງ ໄອ້ເທາະກໍເບິດຄຳຂາຍ ໄດ້ແລ່ນໄປເອົາຄຳ ເພາະວ່າສາຂາເຮົາກໍປ່ອຍໃຫ້ບໍ່ໄດ້ ມີໜ້ອຍຈົນບໍ່ພໍຂາຍ. ກະວ່າສາຂາປາກຊ່ອງປິດ ປິດຈັ່ງໃດ ມັນບໍ່ມີຄຳຂາຍ ມັນກໍແລ່ນໄປເອົາຄຳ. ແປກບ່ອນໃດ? ບັດມື້ທີ່ມັນເປັນເຫດການປົກກະຕິແລ້ວ ກູປິດຮ້ານສູຄືບໍ່ທ້ວງ? ຖາມນີ້ ເອີ ຮ້ານຄຳສາຂາ ຮ້ານຈັກພໍໃຈສາຂາເຊໂນບໍ່ເຄີຍປິດ ບໍ່ໄດ້ປິດ. ວັນສຸກກໍບໍ່ໄດ້ປິດ ວັນເສົາກໍບໍ່ໄດ້ປິດ ວັນທິດມື້ວານນີ້ກູກໍບໍ່ໄດ້ປິດ. ແຕ່ການຊື້ການຂາຍເຮົາກໍຕ້ອງຖາມຄືກັນ. ເຮົາສາມາດຊື້ບາດໄດ້ບໍ່ນະເວລານັ້ນ? ເຮົາຊື້ໄດ້ເຮົາກໍຂາຍໄດ້. ບໍ່ເຄີຍກັກເງິນ ແລ້ວກໍບໍ່ເຄີຍກັກຄຳພ້ອມ. ແຕ່ຈະຖືໄວ້ສ່ຳຄຳໃນສະຕັອກທີ່ຕົວເອງມີ. ເຊີນຕັ້ງສະຕິ ແລະ ພິຈາລະນາກ່ອນ. ຜູ້ເຂົາມາຊື້ທັນ ເຂົາກໍຍັງຊື້ທັນເດ້. ເຈົ້າຊື້ບໍ່ທັນ. ຂ້ອຍກໍຍັງບອກໄດ້ເດ້ວ່າມັນນາທີທອງ. ມັນເປັນນາທີທອງ. ຊື້ທັນກໍທັນ ຊື້ບໍ່ທັນກໍ ເຈົ້າກໍທຳໃຈລະວ່າ ຊິມາດ່າກັນປະຈານກັນ ມັນແມ່ນຢູ່ບໍ່? ເຈົ້າບອກວ່າເຈົ້າເປັນແມ່ຄ້າ ເຈົ້າເຄີຍບໍ່ ເຈົ້າໄປຊື້ແສນແລ້ວເຈົ້າຂາຍ 50 ເຄີຍບໍ່? ຊິເວົ້າໃສ່ກັນ ຕັ້ງສະຕິໜ້ອຍໜຶ່ງເອື້ອຍ. ຈະເປັນບ້າໃສ່ຂ້ອຍຕັດຄໍຕົວເອງຂາຍຊະບໍ່? ບາງຄົນໂທມາ ຕັດໃຫ້ອ້າຍກ່ອນ ດຽວອ້າຍໂອນເງິນໃຫ້. ບາງຄົນໂທມາໃຫ້ເອື້ອຍເດີ 10 ບາດ ບາງຄົນ 20 ບາດ ຕັດໃຫ້ເອື້ອຍກ່ອນ. ເຮົາກໍຕັດ ຕັດ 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 ຕັດໝົດໃນຊົ່ວໂມງໜຶ່ງ ແລ້ວໃຫ້ກູເອົາໃສມາຂາຍ? ຮະ? ຢ່າເວົ້າໃສ່ກັນແມ້. ເປັນແມ່ຄ້າຄືກັນ ຄວນເຂົ້າໃຈກັນແມ້. ໃຫຍ່ໆກັນໝົດແລ້ວ ຕົວເອງບໍ່ມີສະຕິເອງ. ມາຕອນມັນລົງ 25 26 ລ້ານ ມຶງໄປຢູ່ຊິໃດ? ໄປນັ່ງຕີຫີຢູ່ໃສ? ແລ້ວມີດະມາເວົ້າໃສ່ກັນແບບນີ້ ມັນຖືກລະບໍ່? ເຈົ້າກໍຊິຍາກຫຍັງ? ໃນເມື່ອເຂົາບອກເຂົາຂາຍເປັນເງິນບາດ ເຈົ້າກໍໄປຫາຊື້ເງິນບາດແລ້ວກໍມາຊື້. ພັດຍາກອີ່ຫຍັງ? ເຈົ້າຊື້ບໍ່ໄດ້ຫັ້ນເດ ກໍຍ້ອນມັນຊື້ບໍ່ໄດ້. ສ່ຳນີ້ກໍຄິດບໍ່ໄດ້ຊະບໍ່? ຄືປຶກແທ້. ຄັນເຮົາຫາຊື້ບໍ່ໄດ້ ກໍສະແດງວ່າມຶງຊື້ບໍ່ໄດ້ ກູກໍຊື້ບໍ່ໄດ້ຄືກັນ. ເຂົ້າໃຈແຫຼະ.